ເປັນຈັ່ງໃດທຸກຄົນ ລອຍກະທົງເມື່ອວານທຸກຄົນພາກັນໄປໃສເນາະ? ສ່ວນເຮົາກັບແຟນເຮົາບໍ່ໄດ້ໄປເນາະ ແຕ່ເຮົາກໍໄດ້ໄປສະເຫຼີມສະຫຼອງຮ້ານອື່ນ ໄປດື່ມໄປອີ່ຫຍັງກໍວ່າກັນໄປ. ແລ້ວມື້ນີ້ເຮົາກໍຊິມາຕຳບັກຫຸ່ງໃສ່ແຊລມອນ ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະວ່າຕຳໃສ່ຫຍັງແດ່ ທຸກຄົນກໍໜ້າຊິຮູ້. ຫຼັງຈາກຕຳແລ້ວໆ ເຮົາກໍຊິມາລຸຍເລີຍ. ແລ້ວມື້ນີ້ເຮົາກໍຊິລອງກ່ອງໃໝ່ ເພາະວ່າອ້າຍເພິ່ນໄດ້ຊື້ກ່ອງໃຫ້ເຮົາເມື່ອວານ ກໍຂໍຂອບໃຈຫຼາຍໆເນາະ. ກ່ອງນີ້ເຮົາກໍຍັງໃສ່ບໍ່ຄ່ອຍເປັນປານໃດ ມັນກໍປະມານວ່າຊິຕາມໂຕເຮົາຈັ່ງຊີ້ ປະມານວ່າຕາມໃບໜ້າເຮົາຈັ່ງຊີ້ແໝ ເຮົາຫັນໜ້າໄປໃສມັນກໍຊິຕາມໄປນຳ. ແຕ່ກໍດີ ໂອເຄ ເຮົາວ່າເລີດຢູ່. ແລ້ວກັບເຂົ້າເຮົາມື້ນີ້ກໍຕຳແຊລມອນ ເວົ້າງ່າຍໆເນາະ ແລ້ວກໍຜັກກັບ ກໍຊິມີຜັກຂະແຍງ ຜັກຊະອົມ ໜໍ່ໄມ້ ແລ້ວກໍຊິມີປາສົ້ມ ເຂົ້າໜຽວ ແຊບແຮງທຸກຄົນ. ມາກິນເຂົ້ານຳກັນເດີ ລອບດຶກ.